ລະຫວ່າງຕັດຍອດກ່ອນເນາະ ກັບບໍ່ຕັດຍອດເນາະ ບໍ່ຕັດຍອດກັບຕັດຍອດກ່ອນ ໂຕໃດມັນດີເນາະ ລະຫວ່າງສອງຢ່າງນີ້ເນາະ ລໍລຸ້ນຕິດຕາມນຳ. ສະບາຍດີ ສະບາຍດີທຸກທ່ານເນາະ ພົບພໍ້ກັບລຸງສີ ກະເສດຕະກອນພໍພຽງຄືເກົ່າພີ່ນ້ອງ. ມື້ນີ້ຊິພາໄປເບິ່ງເນາະ ທົດລອງ ຊິວ່າເນາະ ຄືປູກເຫັນຜົນມາຫຼາຍແລ້ວເນາະ ກໍຊິວ່າ ແຕ່ລຸງສີຊິມາທົດລອງອີກໃຫ້ທ່ານຜູ້ຊົມເນາະ ເບິ່ງເພື່ອເປັນແນວທາງໃນການປູກກ້ວຍເນາະ. ອັນນີ້ແມ່ນປູກກ້ວຍຢູ່ ສປປ ລາວເນາະ ນີ້ ໂດຍປູກທຳມະຊາດເປັນຫຼັກຢູ່ນີ້ ເນື່ອງຈາກວ່າລາຄາມັນຕົ້ນຫຼຸດລົງເນາະ. ອັນລຸງສີປູກກ້ວຍໃນສວນມັນສຳປະຫຼັງ ໃນສວນມັນຕົ້ນນີ້ເນາະ ປີໜ້າກົ້ນມັນຕົ້ນອອກຍັງເຫຼືອແຕ່ກ້ວຍເນາະ. ນີ້ແມ່ນສວນມັນຕົ້ນເນາະ ນີ້ເບື້ອງນີ້ແມ່ນປູກໝົດແລ້ວເນາະ ປູກກ້ວຍໄລຍະຫ່າງ 7 ແມັດຄູນ 7 ເນາະ. ບັດນີ້ຊິມາເບິ່ງວ່າການປູກກ້ວຍນີ້ເນາະ ອັນນີ້ແມ່ນກ້ວຍທີ່ລຸງສີຕັດແລ້ວເນາະ ມັນແທງຍອດອອກມາ ຕັດປາດຍອດ ປາດງຽງ 45 ອົງສາເນາະ. ນີ້ ຍອດມັນແທງອອກມາ ຕັດວານນີ້ເນາະ. ອັນນີ້ແມ່ນຢາງກ້ວຍເດີ ຕັດນີ້ ໜໍ່ອວບງາມ ໃຫຍ່ເນາະພີ່ນ້ອງເນາະ. ນີ້ເນາະ ລຸ່ມລະແມ່ນ 40 ຄູນ 40 ເລິກເນາະ. ແລ້ວເຮົາກໍເອົາອັນນີ້ ດິນທີ່ວ່າມັນມີຫຍ້າເກາະຫຍ້າຕາຍໝົດແລ້ວເນາະ ດິນເປັນດິນຝຸ່ນ ເຊາະໆ ຮອງພື້ນກ່ອນໜ້ອຍໜຶ່ງ. ໃຊ້ສູດຄືກັນເນາະ ຕົ້ນນີ້ທີ່ເຮົາຕັດຍອດເນາະ ຕັດຍອດລຽບຮ້ອຍນີ້ ເຮົາໄປເບິ່ງນຳກັນວ່າຫຼັງຈາກ 1 ເດືອນ 2 ເດືອນ ມັນຊິຄວາມໃຫຍ່ຄວາມອວບເນາະ ຄວາມໃຫຍ່ຄວາມອວບຄວາມງາມມັນແບບໃດເນາະ. ປູກຄືກັນໝົດມື້ດຽວກັນກັບຕົ້ນໂຕນີ້ ໜໍ່ມັນຈະນ້ອຍໂຕນີ້ ໜໍ່ມັນຈະນ້ອຍເນາະ ແຕ່ລຸງສີບໍ່ໄດ້ຕັດຍອດກ່ອນເນາະ ບໍ່ຕັດຍອດກ່ອນເນາະ ຖ້າມັນຕິດກ່ອນປະມານ 2 ອາທິດ ຫຼື 3 ອາທິດເນາະ 3 ສັບດາເດີ 3 7 21 ປະມານ 21 ວັນເນາະ ຫຼືວ່າ 10 ປາຍວັນຂຶ້ນໄປ ລຸງສີຈຶ່ງຊິຕັດຍອດ. ຕົ້ນນີ້ປູກຄືກັນເນາະ ວິທີກັນມື້ດຽວກັນເດີນີ້. ນີ້ລຸງສີເຮົາກໍປູກກີ້ນີ້ເນາະ ເຮົາມາເບິ່ງເດີ ອັນນີ້ນີ້ ຕົ້ນນີ້ຍັງຈື່ຢູ່. ທີ່ຈິງລຸງສີກໍບໍ່ໄດ້ຕັດຍອດເນາະ ບໍ່ໄດ້ຕັດຍອດນີ້ ບໍ່ມີຕັດຍອດ ແຕ່ແຖວໂຕນີ້ລຸງສີຊິຕັດຍອດທົດລອງເບິ່ງເນາະ ທົດລອງອີກເນາະ. ນີ້ເຫັນບໍ່ ໂຕນີ້ແມ່ນຕັດຍອດ ໂຕນີ້ບໍ່ໄດ້ຕັດໝົດຢູ່ນີ້ເນາະ ວ່າໃຜມັນຊິງາມ ມັນຊິຕິດກວ່າກັນ. ອັນນີ້ແຖມໜໍ່ນ້ອຍອີກໂຕນີ້ ຮອງດ້ວຍປຸຍເນາະ ຊິໃສ່ປຸຍບັດນີ້ ນີ້ ປຸຍ 15 15 15 ປຸຍຮອງພື້ນເນາະ ນີ້ຄືກັນ ນີ້ເນາະ. ແລ້ວດິນມາກົບ ຖືວ່າສຳເລັດເນາະ. ເອົາ ຕິດຕາມໄປນຳກັນພີ່ນ້ອງເນາະ ລະຫວ່າງຕັດຍອດກ່ອນເນາະ ກັບບໍ່ຕັດຍອດເນາະ ບໍ່ຕັດຍອດກັບຕັດຍອດກ່ອນ ໂຕໃດມັນດີເນາະ ລະຫວ່າງສອງຢ່າງນີ້ເນາະ ລໍລຸ້ນຕິດຕາມນຳກັນພີ່ນ້ອງ.